ສະຫວັດດີທຸກທ່ານ, ມື້ນີ້ທີມງານແທັກໂດພວກເຮົາມີຂໍ້ຄິດໃນເລື່ອງຄວາມຈຳເປັນທີ່ທ່ານຄວນສົ່ງທີມງານໄປຝຶກອົບຮົມ ມາແລກປ່ຽນກັບບັນດາທ່ານ. ການພັດທະນາພະນັກງານແມ່ນການເພີ່ມປະສິດທິພາບທັກສະໃນການເຮັດວຽກ, ພ້ອມທັງປ່ຽນທັດສະນະຄະຕິຂອງພະນັກງານທຸກຂັ້ນໃຫ້ກ້າວໄປໃນທິດທາງດຽວກັນ. ການເພີ່ມປະສິດທິພາບຂອງພະນັກງານຂອງທ່ານສາມາດເຮັດໄດ້ໂດຍຜ່ານການຝຶກອົບຮົມ, ສຳມະນາ ຫຼື ສົ່ງເຂົາເຈົ້າໄປເຮັດວຽກຢູ່ຕ່າງປະເທດ ຫຼື ເຂົ້າຮ່ວມຝຶກອົບຮົມສຳມະນາທັງພາຍໃນ ແລະ ຕ່າງປະເທດ ແລະ ອື່ນໆ ແບບເປັນກຸ່ມ ຫຼື ຈັດສະເພາະເຈາະຈົງກັບສິ່ງທີ່ພະນັກງານຂອງທ່ານເຮັດຢູ່. ແລະ ແນ່ນອນ ມີຫຼາຍໆທ່ານຜູ້ບໍລິຫານເຄີຍກ່າວໄວ້ວ່າ ພະນັກງານທີ່ເກັ່ງສາມາດສ້າງຜົນງານໄດ້ຫຼາຍກວ່າຄົນທີ່ບໍ່ເກັ່ງ. ຄົນທີ່ເກັ່ງ ແລະ ມີພິກໄຫວສາມາດເຮັດວຽກແທນທ່ານ ແລະ ຊ່ອຍແບ່ງເບົາພາລະຂອງອົງກອນ. ຄົນທີ່ເກັ່ງຈະໄດ້ຮັບຍອດຂາຍຫຼາຍກວ່າຄົນທີ່ບໍ່ເກັ່ງຫຼາຍເທົ່າ. ຄົນທີ່ມີຄວາມຊຳນິຊຳນານຈະເຮັດໃຫ້ລູກຄ້າເພິ່ງພໍໃຈ ແລະ ກັບມາໃຊ້ບໍລິການຢ່າງຕໍ່ເນື່ອງ ແລະ ຄົນທີ່ມີຄວາມຊຳນິຊຳນານຈະເຮັດວຽກຢ່າງຖືກຕ້ອງ, ວ່ອງໄວ, ເຊື່ອຖືໄດ້ ໂດຍທ່ານບໍ່ຕ້ອງກັງວົນ. ຫວັງຢ່າງຍິ່ງວ່າທ່ານຈະພິຈາລະນາສູນແທັກໂດ ເຊິ່ງພວກເຮົາສ້າງຕັ້ງມາຕັ້ງແຕ່ປີ 2000 ເປັນສ່ວນໜຶ່ງໃນວຽກງານພັດທະນາບຸກຄະລາກອນຂອງທ່ານ. ແທັກໂດຊ່ອຍໃຫ້ວຽກທ່ານງ່າຍຂຶ້ນ. ຫວັງຍິ່ງວ່າທ່ານຈະພິຈາລະນາພວກເຮົາ. ສາມາດຕິດຕໍ່ຕາມທີ່ຢູ່ດ້ານລຸ່ມນີ້. ຂອບໃຈຫຼາຍໆ.